ປັດຈຸບັນນີ້ຂ້າພະເຈົ້າຢູ່ທີ່ສູນຕິດຕາມຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດ ຕໍ່ກັບເລື່ອງທີ່ເກີດຂຶ້ນໃນມື້ສວຍທີ່ຜ່ານມາ, ເຫດການແຜ່ນດິນໄຫວ 7.7 ຣິກເຕີ ແລ້ວມາອັຟເຕີຊັອກອີກໜຶ່ງຄັ້ງ 6.4 ຣິກເຕີ. ດຽວຈະພາທຸກທ່ານມາຕິດຕາມແບບຣຽວທາມ ຢູ່ທີ່ສູນຕິດຕາມຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດ. ແຜ່ນດິນໄຫວນີ້ເກີດຂຶ້ນມີສອງປັດໄຈ, ອັນໜຶ່ງແມ່ນປັດໄຈຈາກທຳມະຊາດ ແລະ ອັນໜຶ່ງແມ່ນເກີດຈາກປັດໄຈຂອງການພັດທະນາຂອງມະນຸດ. ເຊິ່ງວ່າການເກີດຈາກທຳມະຊາດນີ້ ເຮົາຈະເຫັນໄດ້ ໜຶ່ງ ລະແມ່ນເລື່ອງຮອຍເລື່ອນຂອງແຜ່ນດິນໄຫວ, ສອງມາລະແມ່ນເລື່ອງພູໄຟລະເບີດ, ສາມມາລະແມ່ນເລື່ອງອຸກກາບາດຊົນກັນເນາະ. ອັນນີ້ເຊິ່ງວ່າມັນຈະຕິດພັນເຖິງເລື່ອງດາລາສາດເນາະ. ແຜ່ນດິນໄຫວແມ່ນສອງປັດໄຈ. ແມ່ນ. ແລ້ວບັດນີ້ທີ່ເຮົາເຫັນນັບໆກັນ ຄຳວ່າຣິກເຕີ ຣິກເຕີນີ້ ມັນໝາຍຄວາມວ່າແນວໃດເອີຍ? ຣິກເຕີນີ້ແມ່ນການວັດແທກແຜ່ນດິນໄຫວ ຫຼືວ່າຄື້ນແຜ່ນດິນໄຫວເນາະ, ແມ່ນຫົວໜ່ວຍທີ່ສຳຄັນ ເຈົ້າ ເພື່ອບົ່ງບອກໃຫ້ເຮົາຮູ້ວ່າມັນເກີດເທົ່າໃດ. ອັນເຮົາເຫັນຢູ່ນະປັດຈຸບັນນີ້ທີ່ອອກຂ່າວກັນ ຣິກເຕີໃດທີ່ວ່າມະນຸດເຮົານີ້ສາມາດຮູ້ສຶກ ຫຼືວ່າຮັບຮູ້ໄດ້ເອີຍ? ຄັນແມ່ນເວົ້າເລື່ອງແຜ່ນດິນໄຫວນີ້ ຂະໜາດ 4.5 ນີ້ກໍມີຄວາມຮູ້ສຶກເນາະ, ແຕ່ຮູ້ສຶກຄ່ອຍໆ, ແຕ່ວ່າຮອດ 5 ນີ້ຖືວ່າຮູ້ສຶກຮຸນແຮງ. ແຕ່ວ່າສ່ວນຫຼາຍການຮູ້ສຶກນີ້ແມ່ນຕ້ອງແມ່ນຜູ້ທີ່ວ່າຢູ່ຈຸດທີ່ສູງແດ່ເນາະ, ຖ້າວ່າຜູ້ຢູ່ຕ່ຳກໍຮູ້ສຶກແບບຄ່ອຍໆ. ອັນນີ້ແມ່ນແຮງສະເທືອນຈາກແຜ່ນດິນໄຫວເນາະ. ນັ້ນໝາຍຄວາມວ່າຂຶ້ນກັບຂົງເຂດທີ່ຢູ່ ແລ້ວກໍບ່ອນທີ່ເຮົາຢູ່ອີກ ວ່າມັນຢູ່ສູງຢູ່ຕ່ຳ. ແມ່ນ. ຄັນແຮງຢູ່ສູງສ່ຳໃດລະ ຣິກເຕີມັນ 4 ຈຸດ ຫຼືວ່າ 5 ຈຸດ ແຮງຮັບຮູ້ສັ່ນສະເທືອນໄດ້ຫຼາຍ. ແມ່ນ. ຈຸດທີ່ມັນເກີດເຫດແຜ່ນດິນໄຫວ 7.7 ຣິກເຕີນີ້ແມ່ນຢູ່ໃສເອີຍ? ອັນຈຸດທີ່ເກີດແຜ່ນດິນໄຫວ 7.7 ຣິກເຕີໃນມື້ນີ້ເນາະ ກໍແມ່ນເກີດຢູ່ປະເທດພະມ້າ. ເນື່ອງຈາກວ່າປະເທດພະມ້າມັນກໍເປັນປະເທດທີ່ໃກ້ຄຽງປະເທດເຮົາຫຼາຍທີ່ສຸດ. ສະນັ້ນແຫຼະ ອັນນີ້ແຫຼະຈຶ່ງຄ່ອຍເຮັດໃຫ້ວ່າຫຼາຍໆປະຊາຊົນໄດ້ຮັບຄວາມຮູ້ສຶກກັບແຮງສັ່ນສະເທືອນ, ແຕ່ວ່າຈຸດທີ່ເກີດຫັ້ນຖືວ່າມີຄວາມເສຍຫາຍ ແລະ ຖືກທຳລາຍຈາກແຜ່ນດິນໄຫວຄັ້ງນີ້ເນາະ. ແລ້ວກໍຊ່ວງຕໍ່ມາກໍແມ່ນເກີດອັຟເຕີຊັອກເນາະ, ເພິ່ນວ່າເກີດຊ້ຳຫັ້ນນະ ແມ່ນ 6.4 ຣິກເຕີ. ສະນັ້ນອັນນີ້ກໍຍັງ ພວກເຮົາກໍຖືວ່າໄດ້ຮັບແຮງສັ່ນສະເທືອນໂຕນັ້ນເຊັ່ນດຽວກັນ. ມາຮອດປັດຈຸບັນນີ້ຖືວ່າຢູ່ປະເທດພະມ້ານີ້ ອັຟເຕີຊັອກເນາະ ຖືວ່າເກີດຂຶ້ນຫຼາຍກວ່າ 10 ຄັ້ງແລ້ວ. ນະປັດຈຸບັນນີ້? ແມ່ນ, ແລະ ດຽວນີ້ມັນກໍຮອຍທີ່ວ່າເກີດຈຸດແຜ່ນດິນໄຫວ ມັນເຄື່ອນລົງມາຫາປະເທດໄທແລ້ວ ດຽວນີ້ໃນປັດຈຸບັນ. ໂອ້ ຄັ້ງທີໜຶ່ງເນາະ ແມ່ນຢູ່ມຽນມາ ແລ້ວຫຼັງຈາກນັ້ນແມ່ນຮອຍເລື່ອນມີການຫຍັບລົງມາ. ແມ່ນ. ແລ້ວປັດຈຸບັນນີ້ຮອດປະເທດເພື່ອນບ້ານ. ແມ່ນ. ທ່ານເຫັນນີ້ກໍຄືສູນຂໍ້ມູນແຜ່ນດິນໄຫວແຫ່ງຊາດລາວເນາະ ທີ່ວ່າພວກເຮົາຕິດຕາມຂໍ້ມູນການເກີດແຜ່ນດິນໄຫວທົ່ວປະເທດເນາະ. ເຊິ່ງວ່າໃນປັດຈຸບັນນີ້ພວກເຮົາມີ 22 ສະຖານີທົ່ວປະເທດທີ່ວ່າຕິດຕາມລະບົບເກີດຂຶ້ນຂອງແຜ່ນດິນໄຫວ. ເຊິ່ງວ່າພວກທ່ານຈະໄດ້ເຫັນເນາະ ຄືເກີດຂຶ້ນໃນມື້ນີ້ ອັນນີ້ແມ່ນຈຸດທີ່ວ່າເກີດແຜ່ນດິນໄຫວ 7.7 ຣິກເຕີ ຢູ່ປະເທດພະມ້າ. ບັດນີ້ນ້ອງຂໍຖາມຕື່ມແດ່ໜ້ອຍໜຶ່ງວ່າ ຄັນຖ້າຫາກວ່າມັນເກີດຢູ່ໃກ້ໆເຮົາແບບນີ້ນີ້ ໂອກາດທີ່ຈະມາເກີດຢູ່ກັບປະເທດຂອງພວກເຮົານີ້ມີບໍ່ເອື້ອຍ? ສະພາບແບບນີ້ນີ້ກໍ ຂ້າພະເຈົ້າຄິດວ່າມີໂອກາດຢູ່ປະເທດເຮົາ ເພາະວ່າອີງໃສ່ສະຖິຕິທີ່ພວກເຮົາເກັບກຳຂໍ້ມູນຕັ້ງແຕ່ປີ 1925 ຈົນມາຮອດປັດຈຸບັນ ກໍເຫັນໄດ້ວ່າປະເທດເຮົານີ້ມີຮອຍເລື່ອນ ແລ້ວກໍມີຈຸດເກີດແຜ່ນດິນໄຫວຫຼາຍກວ່າພັນໆຄັ້ງເນາະ. ເຈົ້າ. ສະນັ້ນແຫຼະ ເຫດການທີ່ວ່າແຜ່ນດິນໄຫວທີ່ເກີດຂຶ້ນນັ້ນ ລະດັບ 6.4 ຣິກເຕີ ແມ່ນຄັ້ງລ່າສຸດຂອງປະເທດລາວເຮົາເນາະ. ໂອ້ໂຫ ໃນປີ 2019. ເຈົ້າ ນັ້ນຄືແຮງທີ່ສຸດ. ແມ່ນ. ພໍດີວ່າໄປເຫັນມີການລາຍງານຂ່າວສະບັບໜຶ່ງຂອງທາງເບື້ອງກົມອຸຕຸນິຍົມ ແລະ ອຸທົກກະສາດຂອງພວກເຮົາ ເຈົ້າ ກ່ຽວກັບເລື່ອງຂອງການເກີດເຫດຢູ່ຈຸດດັ່ງກ່າວທີ່ມັນມີແຮງສັ່ນສະເທືອນ ເຫັນວ່າມັນເລິກຈັກກິໂລແມັດ ແລ້ວກະມັນແຮງເທົ່າໃດຣິກເຕີ ດຽວຂໍອະນຸຍາດໃຫ້ອະທິບາຍຄືນໜ້ອຍໜຶ່ງ. ຄວາມຈິງແລ້ວມື້ນີ້ເນາະ ອັນເກີດແຜ່ນດິນໄຫວ 7.7 ຣິກເຕີ ແຕ່ຄວາມເລິກມັນມີແຕ່ພຽງແຕ່ 10 ກິໂລແມັດ. ອັນນັ້ນແຫຼະຈຶ່ງຄ່ອຍເຮັດໃຫ້ວ່າຄວາມຮູ້ສຶກ ແລະ ແຮງສັ່ນສະເທືອນໂຕນັ້ນຫັ້ນນະ ມັນກໍ່ໃຫ້ເກີດມີຜົນເສຍຫາຍ ຄືປະເທດເພື່ອນບ້ານ ເຊັ່ນປະເທດພະມ້າທີ່ເປັນຈຸດເກີດຫັ້ນເນາະ ຖືວ່າໂຄງລ່າງພື້ນຖານເພິ່ນຖືວ່າທຸກຢ່າງມັນພັງທະລາຍໄດ້ເນາະ. ໝາຍຄວາມວ່າແຮງມັນໃກ້ກັບໜ້າດິນເທົ່າໃດ ແມ່ນ ແຮງສັ່ນສະເທືອນແຮງຫຼາຍຂຶ້ນເທົ່ານັ້ນ. ແມ່ນ ແຕ່ຖ້າສົມມຸດວ່າ ແມ່ນ ເລິກລົງໄປອີກ ຍົກຕົວຢ່າງ 20 ຫຼື 30 ກິໂລແມັດ 20 ນີ້ກໍຍັງສາມາດກໍ່ໃຫ້ເກີດຄວາມເສຍຫາຍໄດ້ ແຕ່ 30 ກິໂລແມັດນີ້ກໍຍັງມີຄວາມເປັນໄປໄດ້ເຊັ່ນດຽວກັນ ຖ້າວ່າເຖິງ 8 9 ຣິກເຕີກໍສາມາດສົ່ງຜົນກະທົບໄດ້ເນາະ. ພວກເຮົາເກັບກຳສະຖິຕິອັນເກີດແຜ່ນດິນໄຫວທີ່ວ່າຢູ່ອ້ອມແອ້ມປະເທດເຮົາ ແລ້ວກໍຢູ່ປະເທດເຮົາ ບາງຄັ້ງມີຮອດ 3-4 ກິໂລແມັດເນາະ ແຕ່ວ່າມັນເກີດໜ້ອຍ ອາດຈະແມ່ນ 2 ຈຸດ 3 ຈຸດຣິກເຕີເນາະ ອັນນັ້ນຖືວ່າກໍຍັງວ່າມັນຍັງບໍ່ໄດ້ຮູ້ສຶກປານໃດເນາະ. ເຈົ້າ ແຕ່ວ່າຄັນຖ້າວ່າ 3 ຫຼືວ່າ 5 ຫຼືວ່າ 2 ກິໂລແມັດນີ້ ໂອ້ ຂ້າພະເຈົ້າຄິດວ່າທຸກຢ່າງພັງທະລາຍເລີຍ. ແຮ່ງຣິກເຕີສູງເທົ່າໃດ ແລ້ວແຮ່ງຈຸດກິໂລແມັດໜ້ອຍລົງເທົ່າໃດ ແຮງສັ່ນສະເທືອນຈະຫຼາຍຂຶ້ນເທົ່ານັ້ນ. ແມ່ນ. ແລ້ວບັດນີ້ອັນໜຶ່ງທີ່ນ້ອງສົນໃຈ ທີ່ນ້ອງເຫັນເປັນເສັ້ນສີແດງໆ ຂີດໄປຂີດມາ ໂຕນີ້ແມ່ນຫຍັງແດ່? ເສັ້ນສີແດງໆນີ້ແຫຼະ ແມ່ນໂຕບົ່ງບອກໃຫ້ເຮົາຮູ້ວ່າ ແມ່ນຮອຍເລື່ອນຂອງແຜ່ນດິນໄຫວທີ່ມັນຈະເຄື່ອນຕົວເຂົ້າມາປະເທດເຮົາ. ໂອ້ ເຊິ່ງວ່າອັນນີ້ແມ່ນຖືວ່າເປັນອັນທີມງານຊ່ຽວຊານທີ່ວ່າເພິ່ນໄດ້ວິເຄາະໃຫ້ພວກເຮົາເນາະ. ໂອ້ ເປັນເສັ້ນຂີດໄປຂີດມາ ແມ່ນ ຄ່ອຍໄປຄ່ອຍມາ ຄືຮອຍເລື່ອນຂອງການເກີດແຜ່ນດິນໄຫວ. ແມ່ນ. ສ່ວນຈຸດຕ່າງໆ ແມ່ນຈຸດທີ່ເຄີຍເກີດແຜ່ນດິນໄຫວໃນປະເທດລາວເຮົາ. ແມ່ນແລ້ວ. ຕັ້ງແຕ່ປີ 2009 ຫາ 2024. ແມ່ນ ແມ່ນ. ແຮງທີ່ສຸດແມ່ນ 5.5 6.4 ຣິກເຕີ. ແມ່ນ. ໂອ້ ຊັ້ນດຽວນີ້ ຊັ້ນພາທຸກທ່ານມາເບິ່ງຈຸດປັດຈຸບັນນີ້ ເອົາແບບຣຽວທາມເລີຍ ທີ່ລາຍການເຮົາມາຖ່າຍນະປັດຈຸບັນນີ້ ຖືວ່າຢູ່ໃນລະຫວ່າງ 7 ໂມງກວ່າເນາະ ປັດຈຸບັນນີ້. ອັນນີ້ຄືຈຸດນະປັດຈຸບັນນີ້ທີ່ເຮົາສາມາດກວດເຈີ. ແມ່ນແຫຼະ. ຫ້ອງສູນບັນຊາການເຮົາກວດເຈີ. ແມ່ນ. ຣຽວທາມເລີຍ. ແມ່ນ. ຢູ່ໃສລະເອື້ອຍຕອນນີ້? ອັນນີ້ແມ່ນຢູ່ປະເທດໄທເນາະ. ໂອ້ ຢູ່ພາກເໜືອຂອງປະເທດໄທ. ເຈົ້າ. ເຊິ່ງປັດຈຸບັນນີ້ເກີດຢູ່ໃນລະດັບ 3 ຣິກເຕີເນາະ 1 ກິໂລແມັດເດ້ ໃນປັດຈຸບັນ. 1 ກິໂລແມັດຈາກໜ້າດິນລົງໄປ. ແມ່ນ ແມ່ນ. ແຕ່ວ່າແຮງສັ່ນສະເທືອນແມ່ນ 3 ຣິກເຕີ. ແມ່ນແຫຼະ. ໂອ້ ທີ່ວ່າຫຼັງຈາກທີ່ວ່າເກີດຢູ່ປະເທດພະມ້າແລ້ວ ມັນກໍເລື່ອນລົງມາ ມາເຈີຢູ່ປະເທດໄທເນາະ. ຈຸດທີ່ເກີດແມ່ນຈະຢູ່ທາງດ້ານເທິງເນາະ ແລ້ວຫຼັງຈາກນັ້ນຈະຫຍັບລົງມາຕາມຮອຍເລື່ອນ ແລ້ວລ່າສຸດມາທີ່ເຮົາເຫັນປັດຈຸບັນນີ້ແມ່ນຢູ່ທີ່ປະເທດໄທພາກເໜືອ. ແມ່ນ. ນີ້ຄືຍົກຕົວຢ່າງ 7.7 ຣິກເຕີ 10 ກິໂລແມັດ ແມ່ນ ຈາກໜ້າດິນລົງຫາພື້ນ. ແມ່ນ. ເຮົາໄດ້ເຫັນແລ້ວວ່າສ້າງຄວາມເສຍຫາຍໄປໃຫ້ກັບຫຼາຍປະເທດເປັນບໍລິເວນກວ້າງ. ແມ່ນ. ແມ້ກະທັ່ງປະເທດລາວຂອງເຮົາທີ່ຢູ່ໃນລັດສະໝີທີ່ໄກກິໂລແມັດກັນແລ້ວ ແມ່ນ ແຕ່ວ່າແຮງສັ່ນສະເທືອນນັ້ນເຮົາສາມາດຮັບຮູ້ໄດ້. ແມ່ນ. ອາຄານຊັ້ນ 5 ຊັ້ນ 6 ຊັ້ນ 7 ຫຼືສູງກວ່ານັ້ນແມ່ນໄດ້ຮັບແຮງສັ່ນໄຫວ. ແມ່ນ. ແລະເຮັດໃຫ້ຫຼາຍຄົນແຕກຕື່ນ ຄືເຮົາເຫັນໃນໂຊຊຽວມີເດຍ ພາກັນແລ່ນລົງຈາກຕຶກ. ແມ່ນ. ອັນຕະລາຍແຮງ. ຖ້າຄືກໍລະນີເຫດການແບບນີ້ ທາງເອື້ອຍ ເອື້ອຍຄິດວ່າພວກເຮົາຄວນມີວິທີການແນວໃດທີ່ຊິໄປຮັບມືກັບເຫດການດັ່ງກ່າວ? ກໍແນ່ນອນວ່າທຸກສິ່ງທຸກຢ່າງມັນຕ້ອງມີຄູ່ມື ຫຼືວ່າບົດແນະນຳ ຫຼືວ່າແຜນທີ່ວ່າຈະຮັບມືມັນແນວໃດໃນອະນາຄົດ. ອັນນີ້ແມ່ນພວກເຮົາໃນປະເທດເຮົາຍັງຂາດໃນຈຸດນີ້ເນາະ. ສະນັ້ນແຫຼະ ພວກເຮົາກໍມີຄຳນຶງແລ້ວເຖິງວ່າພວກເຮົາຊິເຮັດແນວໃດສ້າງແຜນກຽມພ້ອມຮັບມືກັບແຜ່ນດິນໄຫວ. ເພາະວ່າຜ່ານມານີ້ປະເທດເຮົາຈະຄຸ້ນເຄີຍແຕ່ເລື່ອງແຜນຮັບມືກັບໄພນ້ຳຖ້ວມບໍ ແຜນຮັບມືກັບເລື່ອງໄພແຫ້ງແລ້ງບໍ ແຕ່ເລື່ອງແຜ່ນດິນໄຫວຍັງບໍ່ມີໃຜຄຳນຶງ. ແຕ່ເຮົາໄປເບິ່ງຢູ່ລະດັບສາກົນເນາະ ທຸກປະເທດທີ່ວ່າເພິ່ນເກີດແຜ່ນດິນໄຫວ ເພິ່ນຈະມີແຜນໂຕນີ້ຮັບຮອງ. ເວລາເກີດແຜ່ນດິນໄຫວ ເຮົາຕ້ອງຫຼົບຫຼີກມັນແນວໃດເນາະ ເຮົາຈະໄປບ່ອນໃດກ່ອນເວລາມັນເກີດເນາະ. ເມື່ອມັນເກີດຮຸນແຮງ ແລະ ຮ້າຍແຮງ ມັນກໍຕ້ອງມີທີມງານມາກູ້ໄພກູ້ຫຍັງ ເຫັນບໍ່ ທ່ານເຫັນທີ່ ເຈົ້າ ຄືປະເທດອື່ນໆທີ່ວ່າເກີດຂຶ້ນ ເພິ່ນຈະມີທີມງານສະເພາະເຂົ້າມາຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກແຜ່ນດິນໄຫວເນາະ. ເຈົ້າ ຄືຈັ່ງຍົກຕົວຢ່າງມື້ສວຍທີ່ຜ່ານມາ ແຜນຮັບມືເບື້ອງຕົ້ນເລີຍ ສົມມຸດວ່າເກີດເຫດການແບບນັ້ນ ເຮົາຕ້ອງເຮັດຈັ່ງໃດເອື້ອຍ? ເວລາຫຼົບຫຼີກເຮົາ ໜຶ່ງ ເຮົາຕ້ອງໄດ້ເບິ່ງວ່າພື້ນທີ່ທີ່ເຮົາຈະຫຼົບຫຼີກຫັ້ນ ມັນສາມາດທົນທານຕໍ່ຊີວິດເຮົາບໍ່ ເຊັ່ນ ກ້ອງໂຕະບໍ່ ຫຼືວ່າປະຕູທີ່ວ່າເຮົາໄຂອອກນະ ເປັນວົງກົບຂອງປະຕູ ບ່ອນນັ້ນເຮົາສາມາດຫຼົບຫຼີກໄດ້. ໝາຍຄວາມວ່າ ແມ່ນ ວົງກົບປະຕູເຮົາເປີດອອກ ແລ້ວເຮົາໄປຢືນຢູ່ກ້ອງວົງກົບ ແມ່ນ ແມ່ນ ກາງປະຕູຫັ້ນເລີຍ ກອດແຈເສົາວົງກົບຫັ້ນໄວ້ ກອດແຈເສົາວົງກົບ ເພາະວ່າມັນຄ້ຳຢູ່ເດ້ເນາະ. ແມ່ນ ມັນຄ້ຳ. ອັນນັ້ນມັນເວົ້າເລື່ອງຄວາມທົນທານທີ່ວ່າພວກເຮົາມອງເຫັນ ເຈົ້າ ໃນເວລາເກີດແຜ່ນດິນໄຫວ ແລ້ວເພິ່ນກໍຫ້າມທີ່ສຸດວ່າເວລາເກີດແຜ່ນດິນໄຫວນີ້ ການເຄື່ອນຍ້າຍຂອງຄົນເຮົານີ້ນະ ມັນຕ້ອງມີລະບົບຂອງມັນເນາະ ວ່າເຮົາຈະເຄື່ອນແນວໃດ. ແລະ ຫ້າມທີ່ສຸດເນາະ ໂດຍສະເພາະຕຶກອາຄານທີ່ມີຫຼາຍຊັ້ນ ແລະ ມີລິບນະ ຢ່າສູ່ໄປເຂົ້າລິບເດັດຂາດເນາະ. ອັນນັ້ນຖືວ່າອັນຕະລາຍສຸດກັບຊີວິດຂອງເຮົາ. ອັນນີ້ກໍຖືວ່າເປັນຂໍ້ມູນຄວາມຮູ້ທີ່ດີທີ່ສຸດເລີຍເນາະ ຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ ທີ່ວ່າເພິ່ນມາໃຫ້ຂໍ້ມູນກັບພວກເຮົາກ່ຽວກັບເຫດການດັ່ງກ່າວທີ່ເກີດຂຶ້ນໃນມື້ນີ້. ຕ້ອງຂໍຂອບໃຈເອື້ອຍຫຼາຍໆ. ເຈົ້າ ຂອບໃຈຫຼາຍໆ. ເຈົ້າ ບໍ່ເປັນຫຍັງ. ເຈົ້າ ຂອບໃຈເຊັ່ນດຽວກັນ.